ມື້ເດືອນ 3 ອອກໃໝ່ 3 ຄ່ຳຫັ້ນເດ້ພີ່ນ້ອງ ເຂົາແປງ ເລີຍບໍ່ໄດ້ຖ່າຍຄລິບ ມົວແຕ່ໄປກິນອັນກະປຸ້ນເຮືອນອ້າຍຢູ່ນາພອງ ແລ້ວກະກັບມາແລ້ວເຂົາກະແປງ ເຮົາກະບໍ່ໄດ້ຖ່າຍຄລິບ ແລ້ວກະຕຽມໄປເຮືອນໝູ່ຢູ່ບ້ານໜອງໄຮຕໍ່. ທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນພີ່ນ້ອງ ສະບາຍດີກັນເດີ ເບິດສູ່ຄູ່ສູ່ຄົນແຫຼະພີ່ນ້ອງ ທຸກໆປະເທດທີ່ເຂົ້າມາເບິ່ງມາຊົມ. ເຂົາກະແປງກຣີດທາງໃໝ່ ເຂົາກະຖອກທາງໃໝ່ແບບຊີ້ແຫຼະພີ່ນ້ອງ. ໃນໃສເງິນນະ? ໄປເອົາມາ. ກະແລມຍັງມັນໜາວ ຍັງແຕ່ເຊົ້າຢູ່ນີ້. ຕຽມຊິໄປຊື້ໄຂ່ອາຫານມາປ້ອນເຂົ້າລູກພີ່ນ້ອງ 7 ໂມງເຄິ່ງ. ປົກກະຕິລູກກິນເຂົ້າແຕ່ 6 ໂມງ ດຽວນີ້ນາງກິນເຂົ້າບໍ່ປົກກະຕິປານໃດ. ອັນນີ້ມື້ນີ້ຊິມາຣີວິວບ້ານຕາຂຽວພີ່ນ້ອງ ເຮືອນຕາຂຽວຫຼັງໃໝ່ ວ່າເປັນຈັ່ງໃດ. ກ່ອນອື່ນມາເບິ່ງຫົນທາງກ່ອນເນາະພີ່ນ້ອງ ສະພາບການຫົນທາງເດືອນນີ້ເດີ. ຈັກແບັດເບິດບໍ່ ລົດໄຟຟ້ານະ ຖ້າລົດໄຟຟ້າພີ່ນ້ອງ ລົດເຮົາກໍນ້ຳມັນເບິດຄັກ ຈົນບໍ່ມີຈັກດີ້. ບໍ່ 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 ອີ່ໝົດມັນກໍຍັງບໍ່ຂີ່ລົດມັນນະ ຊິໄປຂີ່ລົດມັນເຮັດຫຍັງ? ເຮືອນກໍຫຼັງຄາຮົ່ວຍາມຝົນມາພີ່ນ້ອງ. ສະບາຍດີປ້າລຸງ ດຸຮົມເຮືອນ 14 ມື້. ຢູ່ໂຮງຮຽນ 14 ມື້. 14 ມື້ນະ ຈັກອາທິດ? 7 ມື້ 1 ອາທິດ. ແລະ 14 ມື້ນະ ມັນມີຈັກອາທິດ? ເລກ 1 ກັບເລກ 4. ເລກ 1 ກັບເລກ 4 ນະ ເປັນ 14 ມື້ ແລະ 14 ມື້ນະ ມີຈັກອາທິດ ແມ່ຖາມ? ສີ່ມື້. 14 ມື້ມີຈັກອາທິດ? ສີ່. 7 ມື້ 1 ອາທິດ ແລະ 14 ມື້ມີຈັກອາທິດ? ຕ້ອງມີຢູ່ 2 ອາທິດລູກ 2 ອາທິດກັບ 14 ມື້. ຄັນເປັນອາທິດລະ 2 ອາທິດ ຄັນເປັນມື້ລະ 14 ມື້. ຢຸດໂຮງຮຽນນັ້ນ ຈວດ ຈວດ. ດີໃຈບໍ່ງົວໄດ້ລູກ? ດີໃຈ ປ້າລຸງ. ມື້ນີ້ນ້ຳໜາວ ແລະ ໃສ່ສົ້ງເສື້ອຕຳໜາວເດີ. ເອີ ມື້ນີ້ມັນໜາວ ໃສ່ສົ້ງເສື້ອຂາຍາວເດີ. ງາມຢູ່ເຮືອນຕາຂຽວນີ້ ບໍ່ໝູ. ພີ່ນ້ອງ ໄປໂລດແຫຼະ. ຕາຂຽວ ຈວດຈາດພີ່ນ້ອງ ບາກເປັນບາກ. ບໍ່ດອກ ມີຄົນຢູ່ນະ. ບາກເສົາ. ນີ້ໆ ທ່ານຜູ້ຊົມ ເປັນຈັ່ງໃດພີ່ນ້ອງ ປາກຂຶ້ນເທິງ. ຂຶ້ນເບິ່ງມຸມເທິງພີ່ນ້ອງ ບໍ່ຮູ້ວ່າຫົວຄັນໄດນີ້ເພິ່ນຊິປ່ຽນໄປທາງໃດ. ເອີ ເພິ່ນຊິປ່ຽນໄປທາງເກົ່າເພິ່ນວ່າ. ຂຶ້ນໄດ້ບໍ່ວະ? ບໍ່ຕ້ອງມາຂຶ້ນນຳແມ່ເດີ. ມຸມເທິງອີກແລ້ວພີ່ນ້ອງ. ອັນນີ້ຊິເປັນຫຼັງຄາເດີພີ່ນ້ອງເດີ. ເບື້ອງນີ້ຊິເປັນເບື້ອງທາງຫຼັງ ເບື້ອງທາງຫຼັງທົ່ງນາ. ໂໝດເຮືອນກໍອອກແບບຕາມຄວາມມັກຂອງຕົນເອງພີ່ນ້ອງ. ບໍ່ທັນໄດ້ຂຶ້ນມາເກັບກວາດ. ໝວດເຮືອນໃນແບບຕາມໃຈໃຜມັນ ໃຜມັກແບບໃດກໍເຮັດແບບນັ້ນພີ່ນ້ອງ. ແນ່ ຈັກຕາຍ ປິ່ນບໍ່ໄປອີກແລ້ວພີ່ນ້ອງ. ຢ່າພາ ຢ່າພາ ແມ່ຖ່າຍຄລິບແລ້ວກ່ອນ. ນີ້ເດ້ພີ່ນ້ອງ. ຈັ່ງຊີ້ແຫຼະພີ່ນ້ອງ ເຮັດເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນພີ່ນ້ອງ. ເຮີ ມາແຕ່ໃສ? ມາແຕ່ໃສ? ຢາກຂຶ້ນມານຳໃນບັດນີ້ເວນ ບັດນີ້ພີ່ນ້ອງ ຄລິບຂ້ອຍບໍ່ຈົບແທ້ໆ ຊິໄດ້ໄປກ່ອນແລ້ວພີ່ນ້ອງ. ຄວາມໄດ້ວິວຄັກ ມັນມາແລ້ວມັນກໍປ່ວນແລ້ວນີ້ນະ. ເອີ ໄຫ້ແລ້ວ ໄຫ້ແລ້ວ. ອັນນີ້ຄືເຮືອນເດີພີ່ນ້ອງເດີ ສວຍງາມບໍ່ພີ່ນ້ອງ? ເປັນວິ່ງພີ່ນ້ອງ ຖ່າຍຄລິບກໍບໍ່ຈົບ ເຊົ້ານີ້ລູກມາກວນ ຕອນນີ້ລູກກໍນອນ. ມື້ເຊົ້ານີ້ພາລູກໄປເກັບມັນຊ່ອຍຍິງແມ່ ບໍ່ແລ້ວພີ່ນ້ອງ ຫອບລູກມາຕອນແລງ ລູກນອນ ບໍ່ມີຜູ້ຢູ່ນຳ ບໍ່ໄດ້ໄປຊ້ຳ ບໍ່ໄດ້ເຕະມັນໃຫ້ເຂົາ ແລ້ວກໍເຝົ້າເຮືອນ ບັດນີ້ພີ່ນ້ອງ ເຝົ້າເຮືອນເຝົ້າມັນ. ຜູ້ ສຽງໄຖຢູ່ເຕີນໆຢູ່ ມື້ອື່ນໃຫ້ມັນແລ້ວວ່າຊັ້ນ ຟັງໄປ ມື້ອື່ນໃຫ້ມັນແລ້ວ. ຖ່າຍຄລິບບໍ່ຈົບຈັກເທື່ອພີ່ນ້ອງ ມາດູຖືເບິ່ງ ກັບມາລຸ່ມອີກແລ້ວ ຄິດວ່າຮ້ອນ ຈົນຊັກຜ້າຫົ່ມ ຈົນເກັບເຂົ້າໄວ້ແລ້ວພີ່ນ້ອງ. ດຽວຈັກໜ້ອຍຈັ່ງມາຍາວກັນຕໍ່ພີ່ນ້ອງ. ບັກຄູນອອກ ຕຽມໂລດບາດນີ້ ຜູ້ ຕຽມໂລດພີ່ນ້ອງ ຕຽມໄລ່ບັກຄູນລົງ ຖ້າເບິ່ງ. ຄລິບຍັງບໍ່ຈົບພີ່ນ້ອງ ເຮືອນຈົນຊາເບິດ ຖ່າຍແຕ່ເຊົ້າ ຂີ້ຝຸ່ນ. ລົດອັນນັ້ນ ລົດຖົມທາງພີ່ນ້ອງ ຂີ້ດິນຖົມຫົວຖົມຫາງຢູ່ນີ້. ເຂົາຕຽມຊິປັ່ນມັນ. ເຂົາຫາຍພ້ອມ. ຂີ້ຝຸ່ນເບິ່ງດູ. ລົດນີ້ 30 ລົດກໍ 60 ຮອບພີ່ນ້ອງ 60 ກວ່າ ກາຍໄດ້ເປັນ 100 ຮອບແລ້ວມື້ນີ້ນະ. ອີ່ຫຼີ ລົດແກ່ດິນນະ ເພາະວ່າຫຼາຍຄັນເດ້ ຕັ້ງເທົ່າໃດຄັນ ລົດແກ່ດິນສາມສີ່ຄັນພຸ້ນ. ເຂົາຕຽມຊິປັ່ນມັນ ເຮົາກໍໜຶ້ງເຂົ້າເຮັດກິນຕາມເຄີຍ. ຄືຊິບໍ່ເບິດດອກ ມື້ອື່ນນີ້ຄືຊິບໍ່ແລ້ວ. ວ່າຢາກໃຫ້ແລ້ວມື້ອື່ນ ຄືຊິບໍ່ແລ້ວ. ຈັ່ງໃດກໍຝາກເບິ່ງ ຝາກຊົມ ຝາກເປັນກຳລັງໃຈພີ່ນ້ອງ ຊົມຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ ເພື່ອເພີ່ມລາຍໄດ້ໃຫ້ແດ່ພີ່ນ້ອງ. ຂໍໄປທຳທຸລະປະປັງກ່ອນເດີ. ຖ້ວຍບ່ວງເຕັມຊານອາຍະຢູ່ ບໍ່ໄດ້ລ້າງມື້ນີ້. ມັນເປັນຫຍັງເປີ້ນ? ມັນເປັນຫຍັງ? ໂອ້ຍ ພົບກັນຄລິບໃໝ່ພີ່ນ້ອງ.